ບິໂອນີ້ ໃຫ້ເຈົ້າຍອມຮັບວ່າ ປູຕິນນີ້ເປັນຜະເດັດການບໍ່? ລາວບໍ່ກ້າເວົ້າໂດຍຕົງໃດ ເພາະຢ້ານຜິດໃຈທຳເດ້. ເຂົາສອບໄປສອບມາ ສອບໄປສອບມາ ຈົນວ່າຂີ້ຊິອອກພຸ້ນເດ້ ເຂົາເຮັດນະ. ມີແຕ່ຜູ້ເກັ່ງໆເດ້ມາສອບເຈົ້ານະ ນາຍທະຫານ ເຊນາເຕີໃຫຍ່ ຝ່າຍລະບົບການປົກຄອງ ສານຈັ່ງຊີ້ນະ ສອບເຈົ້າ. ມັນບໍ່ແມ່ນທຳມະດາເດີ ຂະໜາດວ່າຄົນລະດັບມາໂກ ຣູບິໂອນີ້ຈົນໜ້າຊີດລົງໝົດນະ ບໍ່ທຳມະດາເດ້. ດັ່ງນັ້ນ ຂ້ອຍຢ້ານວ່າບໍ່ລອດຫັ້ນແຫຼະຫຼາຍກວ່າ. ຄັນມັນລອດ ເພາະວ່າຂ້ອຍເປັນຄົນຝ່າຍທຳເດ້ຂ້ອຍນະ. ເປັນຫຍັງຈະເປັນຄົນຝ່າຍທຳ? ເພາະວ່າເດໂມແຄຣັດບໍ່ເຮັດ ອ່ອນແອຫຼາຍເດໂມແຄຣັດ. ທ້າວທຳນີ້ ຄັນລາວບ້າຂຶ້ນມາລາວເຮັດ ຂ້ອຍມັກໂຕນີ້ຂ້ອຍນະ. ເຊນາເຕີທີ່ສອບເພິ່ນບໍ່ທຳມະດາເດ້. ເຊນາເຕີຂອງອັນເຣພັບບລິກັນກໍເຂັ້ມແຂງ ຮ່ວມມືກັບເດໂມແຄຣັດສອບ. ໂຕນີ້ແຫຼະຂ້ອຍຢ້ານລາວບໍ່ລອດຫັ້ນນະ. ຂ້ອຍເບິ່ງເບິດແຫຼະການເມືອງອາເມລິກາຫັ້ນນະ ເພາະວ່າປະເທດປະຊາທິປະໄຕເຮົາຕ້ອງຮູ້. ຂ້ອຍບໍ່ຢ້ານ ຂ້ອຍບໍ່ຢ້ານບັກວົງເດີ. ໝໍນີ້ຄືຊິມາບໍ່ດີເວີຍ. ໃຜຊິໃຫ້ເຈົ້າຢ້ານ? ເຈົ້າສຸລິວົງບໍ່ມີ ເພິ່ນບໍ່ໄດ້ໃຫ້ໃຜຢ້ານໄດ໋. ເພິ່ນບໍ່ໄດ້ຂົ່ມຂູ່ຜູ້ໃດເນາະ. ເຈົ້າສຸລິວົງເພິ່ນມາແບບ ມາເຂົ້າໃຈປະຊາຊົນເດີ. ເຈົ້າຊິຢ້ານ ເຈົ້າຊິບໍ່ຢ້ານກໍເລື່ອງຂອງເຈົ້າແຫຼະ ໂມບາຍພລັສ. ເຈົ້າສຸລິວົງເພິ່ນບໍ່ໄດ້ມີອາວຸດ ບໍ່ໄດ້ມີຫຍັງ ມາແບບຄວາມຍິ້ມ ມາແບບລົງຫາປະຊາຊົນ. ແຕ່ວ່າບັກທອງລຸນ ຂີ້ຊິອອກຍ່ຽວຊິເຫ່ຍແລ້ວ. ບໍ່ໄດ້ຢ້ານນະ ຂີ້ຊິອອກຍ່ຽວຊິເຫ່ຍ. ອາຍ ມັນອາຍບໍ ນ້ອງຈັນທະວີ? ບັກທອງລຸນກັບບັກສອນໄຊອາຍຕິ ອາຍເຈົ້າສຸລິວົງຫັ້ນນະ. ເຈົ້າສຸລິວົງນີ້ປະຊາຊົນຮັກ ແຕ່ບັກທອງລຸນເຂົາສາບແຊ່ງໃຫ້ຕາຍທຸກມື້ ແມ່ນບໍ່? ເຈົ້າສຸລິວົງມາບ່ອນໃດນີ້ແຫ່ແຫນແຜ່ນກັ້ງ ບໍ່ມີທະຫານຈັກຄົນໄປຍາມ ແຕ່ປະຊາຊົນຮັກ ຄົນມົ້ງຮັກ ຄົນລາວຮັກ ເລີ່ມຕື່ນກັນເບິດແລ້ວ. ມັນຢ້ານຊ້ຳຫັ້ນຕິ ຂີ້ຊິອອກຍ່ຽວຊິເຫ່ຍແລ້ວ ບັກທອງລຸນນັ້ນນະ. ມັນວ່າຈັ່ງໃດ? ອັນພວກສັກດີນາທີ່ໜີໄປກໍຍັງແຫ່ແຫນແຜ່ນກັ້ງວ່າຊັ້ນ ຍັງທຸ່ມເງິນທຸ່ມຄຳຊ່ອຍວ່າຊັ້ນ. ມັນເວົ້າຈັ່ງຊີ້ເດ້ ບັກທອງລຸນເດ້. ໂອ້ ເອສ ກັບບັກຄຳລຸນເສຍຄຳຢອງບໍ? ຢາກມາປອມໂຕໃຫ້ຄົນຢູ່ນີ້ຕື່ນບໍ? ບໍ່ເປັນຫຍັງດອກ ບໍ່ເປັນຫຍັງພີ່ນ້ອງ. ດັ່ງນັ້ນ ເຫດຄວາມຫວັງຂອງພວກເຮົານີ້ພີ່ນ້ອງ ແມ່ນແລ້ວ ຄວາມຮູ້ ຄວາມດີງາມ ຄວາມເຄົາລົບ ນິໄສໃຈຄໍ ຈິດໃຈຂອງຄົນ ພຸ້ນ ບ່ອນຄົນມັກ. ຕອນນີ້ລັດຢ້ານເຊີແມ່ນບໍ່? ເຊີແລ້ວດຽວນີ້ ຕົກຕະລຶງນະ. ເປັນຫຍັງຢູ່ບໍ່ຢູ່ໂປໂລຂຶ້ນມາໃຫ້ຄົນແຫ່ແຫນແຜ່ນກັ້ງນີ້ນະ ຕົກຕະລຶງ. ເບິດທັງໂລກເຂົາມັກນີ້ນະ ເປັນແນວໃດບາດນີ້? ມັນຊິທຽບໄດ້ຈັ່ງໃດ? ທອງລຸນມືເປື້ອນເລືອດ ທອງລຸນສໍ້ລາດບັງຫຼວງ ທອງລຸນນອນນຳລູກໄພ້. ມັນຊິທຽບໄດ້ແນວໃດ? ມັນໄກກັນປານຟ້າກັບດິນ. ອັນໜຶ່ງໂຈນ ໂຈນໃຈຮ້າຍ. ນັ້ນແຫຼະ ແຕ່ວ່າຄວາມຫວັງຂອງພວກເຮົາເດີລູກຫຼານເດີ ຄວາມຫວັງຂອງພວກເຮົານີ້ ໜຶ່ງ ພວກເຮົາມີບັນພະບຸລຸດ ທ່ານທຳລາວບໍ່ມັກຄົນຜິວອື່ນ ແຕ່ລາວມັກຜູ້ສາວທີ່ມີຜິວຂາວໆງາມໆ. ກໍເລື່ອງຂອງລາວແຫຼະອັນນັ້ນນະ. ຊ່ອຍຫຍັງບໍ່ໄດ້ເດີ ຊ່ອຍຫຍັງບໍ່ໄດ້. ລາວກໍອາຍຸ 80 ປີແລ້ວ. ແຕ່ວ່າເຮົາຄິດວ່າໃນລັດຖະບານທຳນີ້ແຫຼະ ມັນຊິເກີດທີ່ເຮົາຕ້ອງການ. ລັດຖະບານທຳນີ້ ໂອ້ ເປັນຫຍັງຍິບຢັບຍິບຢັບແບບນີ້? ມັນເປັນນຳກ້ອງບໍ່? ເປັນນຳກ້ອງ. ລັດຖະບານທຳນີ້ມາເພື່ອໃຫ້ມັນເກີດແບບນີ້ຂຶ້ນມາ. ແປັບດຽວເດີພີ່ນ້ອງ ກ້ອງປາກົດວ່າມັນມີສີແບບນີ້ເນາະ. ລັດຖະບານທຳນີ້ມາເປັນແບບເປີດໂອກາດວ່າຊັ້ນໄປ, ເປີດໂອກາດໃຫ້ໂລກເປັນແບບນີ້. Correct, incorrect? ໂອ້ merci. ມັນເປີດໂອກາດໃຫ້ໂລກເປັນແບບນີ້. ຍີ່ປຸ່ນໄດ້ຟື້ນໂຕຂຶ້ນມາ. ຍີ່ປຸ່ນນີ້ຈະມາປ່ຽນແປງສະພາບໃນເອເຊຍນີ້ ເພາະຖ້າບໍ່ຊັ້ນຍີ່ປຸ່ນຢູ່ບໍ່ລອດ. ແຕ່ກ່ອນຈີນນັ້ນລຸກລານຟີລິບປິນ, ຂົ່ມຂູ່ຟີລິບປິນມາຕະຫຼອດ, ຂົ່ມຂູ່ໄຕ້ຫວັນມາຕະຫຼອດ, ຂົ່ມຂູ່ຫວຽດນາມ, ຂົ່ມຂູ່ໄຕ້ຫວັນ, ຂົ່ມຂູ່ຟີລິບປິນມາຕະຫຼອດ, ຂົ່ມຂູ່ຍີ່ປຸ່ນມາຕະຫຼອດ. ມາບາດນີ້ນະພີ່ນ້ອງ, ຍີ່ປຸ່ນລຸກຂຶ້ນມາ. ລຸກຂຶ້ນມາ ຕື່ນແລ້ວ ຍີ່ປຸ່ນນີ້ນະ ແປວ່າຕື່ນແລ້ວ ລຸກຂຶ້ນມາ. ຜູ້ນຳຄົນນີ້ບໍ່ຖອຍ, ໄດ້ຮ່ວມມືກັບໄຕ້ຫວັນ, ຮ່ວມມືກັບຟີລິບປິນ, ຮ່ວມມືກັບຫຼາຍໆປະເທດ, ຮ່ວມມືກັບອາເມລິກາ. ນີ້ແຫຼະທີ່ເປັນຄວາມຫວັງຂອງເຮົາທີ່ຈະປ່ຽນເອເຊຍໄປ. ບັກທອງລຸນ ມຶງ ແມ່ນແຫຼະ ມັນອາດຈະເປັນແນວໃດແນວໜຶ່ງ. ຫາກໄຄແດ່ແລ້ວລະ ໄຄແດ່ແລ້ວລະ ເປັນນຳສັນຍານເນາະ. ບາງເທື່ອເຂົາແປງ ເຂົາຫຍັງ ເຂົາສ້ອມແປງ ຄັນມັນສັນຍານບໍ່ດີເນາະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າຍີ່ປຸ່ນລຸກຂຶ້ນມາແລ້ວ ເຮົາຢູ່ໃນເອເຊຍ ຍີ່ປຸ່ນໄດ້ຊ່ວຍເຫຼືອລາວຫຼາຍ. ຍີ່ປຸ່ນມີບົດບາດສຳຄັນໃນເອເຊຍ. ນີ້ຄືຄວາມຫວັງທີ່ຈະປ່ຽນໂລກ, ປ່ຽນປະຊາທິປະໄຕ, ປ່ຽນເອເຊຍ. ເອເຊຍປ່ຽນແນ່ນອນ ເພາະຢູໂຣບມັນປ່ຽນໄປແລ້ວ. ອາເມລິກາໃຕ້ເຂົາກໍປ່ຽນໄປຫຼາຍແລ້ວ. ເຫຼືອແຕ່ບາງປະເທດ ເຂົາເປັນປະຊາທິປະໄຕກັນເກືອບເບິດ. ຈະເປັນບຣາຊິນ ຈະເປັນໂຄລົມເບຍ ຈະເປັນປະເທດຕ່າງໆໃນອາເມລິກາໃຕ້ ກໍປ່ຽນໄປຫຼາຍປະເທດແລ້ວ ຈົນບໍ່ມີຄອມມິວນິດແລ້ວນະ ເຫຼືອແຕ່ຄິວບາເທົ່ານັ້ນ. ເວເນຊູເອລາກໍໃກ້ຈະໄປແລ້ວ. ນີ້ ດັ່ງນັ້ນຄວາມຫວັງຂອງເຮົາມາກັບຍີ່ປຸ່ນນີ້ ເພາະວ່າໂຄງການເອເຊຍປາຊີຟິກນີ້ມາແຕ່ທຸກສະໄໝ ທຸກລັດຖະບານ ຕັ້ງແຕ່ລັດຖະບານທຳກ່ອນ ມາຮອດລັດຖະບານເດໂມແຄຣັດ ມາຮອດລັດຖະບານປັດຈຸບັນນີ້ ກໍຍັງນະໂຍບາຍອັນເກົ່າ. ດັ່ງນັ້ນ ຖ້າທຳສືບຕໍ່ໂຕນີ້ ຈັດການກັບໂຕນີ້ ພີ່ນ້ອງ ລຸງຄິດວ່າ ແກວນັ້ນມັນຈະປ່ຽນ ມັນຈະເອົາໂຕລອດ ມັນຈະເຂົ້າຂ້າງຍີ່ປຸ່ນ. ແກວນີ້ນະ ແກວນີ້ເຂົ້າຂ້າງຍີ່ປຸ່ນ ມັນເອົາໂຕລອດ. ແຕ່ສຳລັບລາວແລ້ວ ຕ້ອງແມ່ນຄົນລາວຮ່ວມມືກັບຍີ່ປຸ່ນ. ແມ່ນແລ້ວ ທີ່ໃສ່ ລາວນອກ ລາວໃນ ຢູ່ໃສກໍແລ້ວແຕ່ ລາວໃນມຸມໂລກນີ້ ຮ່ວມມືກັບຍີ່ປຸ່ນ ປ່ຽນແປງປະເທດລາວ ແກ້ໄຂບັນຫາລາວ ພັດທະນາປະເທດລາວ. ນີ້ ດັ່ງນັ້ນ ການທີ່ມາຢ້ຽມຢາມ ການທີ່ມາຢ້ຽມຢາມມັນນັ້ນ ລາວຂອງເຈົ້າຍິງໄອໂກະນັ້ນ ເປັນການມາເປີດທາງ ເປັນການທີ່ມາເຮັດໃຫ້ຄົນລາວຜູ້ໜຸ່ມຜູ້ນ້ອຍນີ້ໄດ້ເຂົ້າໃຈ ໄດ້ຮຽນຮູ້ຄວາມປາດຖະໜາຂອງເຈົ້າຍິງໄອໂກະ. ອັນນີ້ຂ້າພະເຈົ້າແຕ່ງເພງໃຫ້ເຈົ້າຍິງໄອໂກະແລ້ວ ກຳລັງຈະອອກມາຢູ່ ແຕ່ວ່າຜົນງານຍັງບໍ່ດີ ບໍ່ທັນເອົາອອກ. ເຈົ້າຍິງໄອໂກະເສົ້າໃຈ ໃນເມື່ອເຫັນຫຼວງພະບາງແລ້ວນະ ແສນເປົ່າປ່ຽວດຽວດາຍ ໃຈໂສກເສົ້າ ຄະນິງຫາ ຊ່າງແຕກຕ່າງເຫຼືອເກີນ. ຄິດວ່າມ່ວນຢູ່. ດັ່ງນັ້ນພີ່ນ້ອງ ໃຫ້ຄິດເບິ່ງວ່າ ຄວາມຫວັງຂອງເຮົາຝາກໄວ້ກັບສະຖານະການຂອງໂລກ ແລະ ຄວາມຕື່ນຕົວຂອງຄົນລາວທັງນອກ ແລະ ໃນປະເທດ. ບໍ່ຈຳເປັນຂຶ້ນກັບຍີ່ປຸ່ນ ແຕ່ຮ່ວມມືກັບຍີ່ປຸ່ນ ເພາະນັກສຶກສາລາວໃນຍີ່ປຸ່ນ ທັງໄປຈາກລະບອບໃໝ່ນີ້ ແລະ ທັງໄປແຕ່ເປັນອົບພະຍົບ ກໍມີຫຼວງຫຼາຍໄພມາກ ໄດ້ຮຽນຮູ້ພາສາຍີ່ປຸ່ນ ໄດ້ເຂົ້າໃຈຄົນຍີ່ປຸ່ນ ໄດ້ມີການສຶກສາຈາກຍີ່ປຸ່ນ. ນີ້ສຳຄັນ ໃນເອເຊຍນັ້ນແມ່ນຍີ່ປຸ່ນ ທີ່ຈະເປັນພັນທະມິດກັບເຮົາໄດ້. ບໍ່ແນ່ ລາວນອກກໍບໍ່ທັນເຖິງເວລາຂອງເຂົາ. ຄົນດີເຂົາຍັງງຽບຢູ່ ເຂົາບໍ່ປາກຊື່ໆເດ້. ເຈົ້າຊິວ່າລາວນອກໃຈບໍ່ໄດ້ ເຈົ້າຄິດຜິດແລ້ວ. ຍາມເຂົາເຮັດພຸ້ນ ເຈົ້າຈັ່ງຊິຮູ້ຈັກວ່າເຂົາຫຼາຍປານໃດ. ອັນລາວລີງມີເຈັດແປດໂຕ 10 ໂຕຫັ້ນນະ ແຕ່ລະເມືອງໄປຫັ້ນນະ ບໍ່ມີຄວາມໝາຍດອກ ໃຈບໍ່ມີຄວາມໝາຍ. ໃນຕອນນີ້ລາວນອກນັ້ນລໍຈັງຫວະ. ເຮົາບໍ່ຕ້ອງເປັນເມືອງຂຶ້ນຂອງໃຜ. ລາວເຮົາມີຄວາມສາມາດພໍຈະແກ້ໄຂຕົວເອງໄດ້ ພຽງຕັ້ງແຕ່ວ່າຍີ່ປຸ່ນຢືນໃຫ້ດ້ານການທະຫານ, ຄວາມສຳພັນດ້ານການທະຫານ, ຄວາມໝັ້ນຄົງດ້ານການທະຫານ ຂໍຍີ່ປຸ່ນ. ເຮົາຈະຂໍຍີ່ປຸ່ນ ເພາະເຮົາເຊື່ອໃຈຍີ່ປຸ່ນ ແລະ ເຮົາຈະຄ້ຳ ຖ້າລຸງເປັນຜູ້ໃຫຍ່ຈະແນະນຳ ເລື່ອງອາຫານ ປະເທດລາວຈະຕ້ອງປ້ອນຍີ່ປຸ່ນ. ເລື່ອງອາຫານຍີ່ປຸ່ນ ຍີ່ປຸ່ນປ້ອນປະເທດລາວ, ແຕ່ອາຫານທຳມະຊາດ ທັງຜັກ ໝີ່ ສີຊອມ ອາຫານການກິນ ວັດຖຸດິບ ທັງແຮ່ທາດ ຊັບພະຍາກອນ ລາວຈະປ້ອນຍີ່ປຸ່ນ. ຄວາມໝັ້ນຄົງ ເຮົາໃຫ້ຍີ່ປຸ່ນ, ເຮົາໄວ້ໃຈຍີ່ປຸ່ນ. ນີ້ແຫຼະ. ແລ້ວການຟື້ນຟູ ການພັດທະນາ ເຮົາຈະເອົາໂມເດນຍີ່ປຸ່ນ. ອັນໃດຍີ່ປຸ່ນຕ້ອງການ, ຍີ່ປຸ່ນຢາກມາຢູ່ລາວ ເຮົາອະນຸຍາດໃຫ້ຄົນຍີ່ປຸ່ນມາຢູ່ລາວໄດ້. ນາຍທຶນມາຢູ່ 10 ປີໄດ້, 5 ປີບໍ່ໃຫ້ເສຍພາສີ, ມາຕັ້ງໂຮງຈັກໂຮງງານ 5 ປີບໍ່ໃຫ້ເສຍພາສີ. ຖະໜົນຫົນທາງ ເຮົາໃຫ້ຍີ່ປຸ່ນມາເປັນຜູ້ເປີດໄດ້ ເປັນທາງສ້າງໄປທົ່ວປະເທດ ເບື້ອງຕົ້ນ.